ບິ່ງນະ ເຫັນບໍ່ ຄວາຍໜູເປັນຕາສະອອນພີ່ນ້ອງເອີຍ. ຄວາຍນະ ສຸດຍອດເລີຍ ຄວາຍໜູນະ. ບ່າວຈັນຫາເບິ່ງກ່ອນເດີ ຄືວ່າລັກສະນະບ່າວຈັນປັກບ້ອງຢູ່ນີ້ອັນໜຶ່ງນະພີ່ນ້ອງ. ຢູ່ຫັ້ນຫວາ? ໂອ້ຍ ຮູນັ້ນ ຮູນັ້ນ ຍັງຢູ່ພີ່ນ້ອງເອີຍ. ກູ ໜ້າຈະມີຄົນເອົາບໍ່ພີ່ນ້ອງ? ນັ້ນ ພີ່ນ້ອງເອີຍ ຖືກຢູ່ ນີ້ ບ້ອງບ່າວຈັນນີ້ ໂຕໃໝ່ໆດີໆ ເປັນຈັ່ງຊີ້ລະ. ໂອ້ ນີ້ ຍໍໝົດພີ່ນ້ອງເອີຍ ນີ້ໆໆ ໂອ້ ແມ່ນໃຜເດ້ເນາະ ມາເອົາບາດນີ້ນະ. ໝານອີກແລ້ວພີ່ນ້ອງ ໝານອີກແລ້ວ. ຈະບໍ່ຖ່າຍໃກ້ ຈະບໍ່ຖ່າຍໃກ້ເດີ ໝານແລ້ວ ເຫັນແລ້ວ. ໂຕນີ້ໝານອີກໂຕໜຶ່ງລະພີ່ນ້ອງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງໝົດທຸກຜູ້ທຸກບ່ອນ ໝົດທຸກຄູ່ທຸກຄົນພີ່ນ້ອງເອີຍ ທີ່ຊາວຢູທູບເບີທີ່ວ່າເຮັດຄລິບນຳກັນເນາະ. ມື້ນີ້ບ່າວຈັນກໍອອກມາຢາມກັບຢາມຫ້ຽວຢາມນົກຫັ້ນແຫຼະພີ່ນ້ອງເອີຍ ທາງອັນນ່າ ອອກກຳລັງກາຍຕອນເຊົ້າແດ່ ແລ້ວກະເອົາບັນຍາກາດມາຝາກພີ່ຝາກນ້ອງ ຝາກໝູ່ຝາກຄູ່ ຝາກອັນນ່າ FC ໝົດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ທາງພາກໃຕ້ ພາກເໜືອ ພາກກາງ ພີ່ນ້ອງຝັ່ງໄທ ກໍແລ້ວແຕ່ພີ່ນ້ອງເນາະ. ກໍພາພີ່ນ້ອງມາເບິ່ງກັບນຳກັນກ່ອນ ແລ້ວກໍຢາມເບິ່ງກັບ ແລ້ວກໍຢາມບ້ວງ. ມື້ວານກໍມີຄລິບລົງໃຫ້ເບິ່ງ ລົງໄປຢູ່ພີ່ນ້ອງ ແຕ່ວ່າລົງບໍ່ໄດ້ພີ່ນ້ອງນະ ກໍໄດ້ໜູໂຕໜຶ່ງ ກໍຢາກລົງໃຫ້ຟັງໜ້ອຍໜຶ່ງ ແລ້ວລົງແລ້ວມັນຕິດແດງນະພີ່ນ້ອງ ເອີ ຕິດເຫຼືອງພີ່ນ້ອງ ຕິດເຫຼືອງ. ຄລິບນັ້ນມີ 13 ນາທີ ຕິດເຫຼືອງ ແລ້ວກໍລົບອອກ ແລ້ວກໍຕັດອອກອີກ 10 ນາທີ ລົງອີກ ກໍຕິດເຫຼືອງອີກ ກໍເລີຍບໍ່ໄດ້ລົງ ໄດ້ໜູໂຕໜຶ່ງພີ່ນ້ອງເອີຍເນາະ. ເອົ້າ ກໍມື້ນີ້ກໍຈະພາພີ່ນ້ອງໄປເບິ່ງນຳກັນ ວ່າຊິໝານຫຼືບໍ່ໝານເນາະພີ່ນ້ອງ. ການເຮັດຄລິບອັນນ່າ ລ່າສັດນີ້ນະ ຍາກໆໜ້ອຍໜຶ່ງພີ່ນ້ອງເອີຍ. ຖ່າຍໃກ້ກໍບໍ່ໄດ້ ບໍ່ໄດ້ຖ່າຍໃກ້ໆດອກພີ່ນ້ອງ ມີແຕ່ວ່າເຮົາຖ່າຍໄປແບບສຽງໜູສຽງຫຍັງມັນດັງ ກິກກົກແກກໆ ມັນກໍຕິດເລີຍນະ. ໄປພີ່ນ້ອງ ໄປ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ຈະພາພີ່ນ້ອງໄປເບິ່ງກ່ອນ ໄປເບິ່ງກັບ ຫົກຫຼັງນະ ໃສ່ຢູ່ນີ້ ປ່າຫົກນີ້ ບໍ່ຖືກກໍບໍ່ເປັນຫຍັງພີ່ນ້ອງ ໃສ່ຂ້າງປະໄວ້ ຖິ້ມໄວ້ຢູ່ນີ້ແຫຼະ. ບັນຍາກາດຕອນເຊົ້າເນາະ ບັນຍາກາດຕອນເຊົ້າ ເພາະວ່າມື້ວານກໍຝົນຕົກໄດ໋ພີ່ນ້ອງ ຝົນຕົກມາ ແຕ່ວ່າຂ່າວທາງໂທລະພາບວິທະຍຸກະຈາຍສຽງແຫ່ງຊາດຫຍັງຕ່າງໆນະພີ່ນ້ອງ ວ່າຈະມີຝົນລົງອີກໄດ໋ພີ່ນ້ອງເອີຍເນາະ. ອັນນີ້ນະ ໃສ່ແຖວໜ້ານີ້ແຫຼະ ໄປ ພາເບິ່ງຫຼັງແລກເດີ. ອັນນີ້ນະກັບເດີ ອັນນີ້ນະກັບ ບໍ່ຖືກລະໃສ່ຄືເກົ່າເດີ ບໍ່ຖືກກະຢ່າ. ໂອ້ຍ ຄິດວ່າກັບຫາຍຊັ້ນລະ ຍັງຢູ່ພີ່ນ້ອງ ເຫຍື່ອກໍຍັງມີໄວ້. ປະຢູ່ນີ້ກ່ອນພີ່ນ້ອງ ບໍ່ເປັນຫຍັງ. ເຂົ້າໄປເບິ່ງຢູ່ທາງໜ້ານີ້ ຫ້າຫຼັງນະພີ່ນ້ອງ. ພີ່ນ້ອງ ຝາກກົດໄລກົດແຊໃຫ້ກັນເດີ ຝາກກົດຕິດຕາມໃຫ້ກັນເດີພີ່ນ້ອງ. ຍອດໄລຍອດວິວບໍ່ຂຶ້ນພີ່ນ້ອງ ເຮັດຄລິບຫຍັງກໍ ຖ່າຍອັນໃດກໍຍອດວິວບໍ່ຂຶ້ນ. ໂອ້ຍ ພີ່ນ້ອງ ມັນບໍ່ຂຶ້ນຮອດ 100 ພີ່ນ້ອງເອີຍ. ໄປຢາມຕົວນີ້ກ່ອນ. ແນວໃດເນາະພີ່ນ້ອງ ມັນຈຶ່ງຈະມີລາຍໄດ້ນຳໝູ່ໃນແບບນີ້ນະ ຍອດວິວລະບໍ່ຂຶ້ນພີ່ນ້ອງ ຈັກເປັນຫຍັງວະ. ນີ້ຫຼັງໜຶ່ງ ໜູບໍ່ອອກຫຼິ້ນນະພີ່ນ້ອງນີ້ ເຫຍື່ອກໍຍັງມີ ຮຳກໍຍັງມີ. ຄັນຖືກກໍປະມານໜູທ້ອງຂາວນີ້ຫັ້ນລະ ໜູທ້ອງຂາວ. ຢູ່ນີ້ກໍຍັງຢູ່ພີ່ນ້ອງ ກໍຈະປະຢູ່ນີ້ບໍ່ເປັນຫຍັງ ຢ່າມັນ. ເອົາ ໝານບໍ່ໝານກໍຢ່າ ມາເອົາບັນຍາກາດຕອນເຊົ້າພີ່ນ້ອງ ທັງອອກກຳລັງກາຍ ທັງຖ່າຍຄລິບໄປນຳພີ່ນ້ອງເອີຍ. ຖືກກໍເອົາ ບໍ່ຖືກກໍບໍ່ເປັນຫຍັງ. ການຫາຢູ່ຫາກິນອາໄສທຳມະຊາດ ມັນກໍຍາກໆໜ້ອຍໜຶ່ງຫັ້ນລະ. ຕົວນີ້ກໍ ນີ້ ມີແຕ່ມົດຕອມເຫຍື່ອ ບໍ່ລັ່ນ ຕົວນີ້ກໍໄດ້. ຕົວນີ້ກໍບໍ່ລັ່ນນະ ໜຶ່ງ ສາມ ເປັນສີ່ລະ. ຊະນະ ແປັບດຽວ. ບໍ່ໝານກັບກໍໄດ້ພີ່ນ້ອງ. ເປັນຫຍັງ ກັບເກົ່າກໍເປັນບໍ່ ກັບປີກາຍນະພີ່ນ້ອງນະ. ຢູ່ນີ້ກໍຄືເກົ່າພີ່ນ້ອງເອີຍ ມີແຕ່ມົດຕອມເຫຍື່ອ. ໂອ້ ໂທ້ໆໆໆ ເຫຍື່ອນະ ສະໝົດພີ່ນ້ອງ. ບາດນີ້ຈະພາພີ່ນ້ອງໄປເບິ່ງ ຈະໄປເບິ່ງກັບ ໄປເບິ່ງຫ້ຽວ ບາດນັ້ນ ຫ້ຽວໜູເນາະ ໃສ່ຢູ່ພຸ້ນລະພີ່ນ້ອງ. ໄປ ໄປຮອດຢູ່ພຸ້ນຈຶ່ງຈະຖ່າຍໃຫ້ເບິ່ງອີກເດີພີ່ນ້ອງເດີ. ໃສ່ຢູ່ນີ້ສອງຫຼັງນີ້ຊິເກັບເລີຍ. ນັ້ນ ເຂົາເອົາງົວມາປ່ອຍອີກແລ້ວພີ່ນ້ອງ ມາປ່ອຍຕອນເຊົ້າ ຫຼືວ່າແຕ່ມື້ວານ. ຄັນວ່າປ່ອຍແຕ່ມື້ວານນີ້ ຄັນຢູ່ນີ້ນະ ງົວອາດຊິບໍ່ຖືກລະ. ໄປພີ່ນ້ອງເອີຍ ແຕ່ບ່ອນອື່ນກໍຍັງໃສ່ຄືເກົ່າຫັ້ນລະ ບ່ອນນີ້ຍັງປະໄວ້. ໂອ້ຍ ບໍ່ຖືກແທ້ພີ່ນ້ອງ ເກັບກ່ອນພີ່ນ້ອງເອີຍ. ເຢ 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 ງົວຂອງອ້າຍນັ້ນນະ ເນາະ ຢູ່ໃສວະ? ຖືກດອກ ແຕ່ຫ້ອຍໆນີ້ ຫ້ອຍມີຢູ່ ແຕ່ໂຕນີ້ຍັງບໍ່ໄດ້ກ່ຽວເຂົ້ານະພີ່ນ້ອງ. ຫຼັງນີ້ກໍເກັບບໍ່ຖືກພີ່ນ້ອງເອີຍ ເກັບເລີຍ ເອົາໃຫ້ລະ ສອງຫຼັງໂຕນີ້ນີ້ຈະເອົາໄປໃສ່ທາງພຸ້ນພີ່ນ້ອງ. ຢູ່ແຈເພິ່ນຍັງມີບ້ອງຫຼັງໜຶ່ງ ໃສ່ຢູ່ໜ້າ ສອງອັນໄປໃສ່ຢູ່ເພິ່ນອີກກ່ອນ. ອໍ ມາມື້ໃດກໍພໍໄດ້ໝາກກອກເທື່ອລະໜ່ວຍສອງໜ່ວຍ ພໍໄດ້ໃສ່ແຈ່ວພີ່ນ້ອງເອີຍ. ນີ້ ງວຍຢູ່ນີ້ກ່ອນ ຈັກໜ້ອຍຈະມາເກັບເອົາ ສາມໜ່ວຍ. ນີ້ ຢູ່ນີ້ມີຕົ້ນໝາກກອກໄດ໋ພີ່ນ້ອງ. ນີ້ ໄປຊື້ຕະຫຼາດກໍມັນກໍແພງໄດ໋ພີ່ນ້ອງເອີຍ ເຂົາກໍຂາຍຫ້າຫົກໜ່ວຍກໍ 10,000 ເງິນກີບຂອງອັນນ່າ ເງິນລາວຫັ້ນລະພີ່ນ້ອງ ໄດ້ຫ້າຫົກໜ່ວຍ. ເກັບເອົາເທື່ອລະໜ່ວຍສອງໜ່ວຍ ພໍໄດ້ແຈ່ວໃສ່ຫຍັງ. ມັນກໍມີຢູ່ນີ້ ຕົ້ນມັນນີ້ພີ່ນ້ອງ ຕົ້ນໝາກກອກນີ້ ມີບັກຫຼາຍໆນີ້ ມັນຍັງບໍ່ໄດ້ສຸກເດີພີ່ນ້ອງ. ມື້ນີ້ກໍຈະໝານຢູ່ບໍ່ ຈະໝານໃຫ້ພີ່ນ້ອງໄດ້ຊົມບໍ່? ມື້ວານ ໂອ້ ເສຍດາຍ ໝານແລ້ວວ່າຕິດແດງ ຕິດເຫຼືອງພີ່ນ້ອງ. ໂອ້ຍ ໂອ້ຍ ຕັດຕໍ່ສອງເທື່ອກໍຍັງບໍ່ໄດ້ ເອີຍ ກໍເລີຍວ່າລົບຖິ້ມຊະຊັ້ນລະ ລົບອອກເລີຍ. ຊິໝານບໍ່ມື້ນີ້? ບໍ່ຖືກບໍ່? ໜູບໍ່ອອກພີ່ນ້ອງ. ນີ້ ໜ້າປ້າຫູຍັງຢູ່ຄືເກົ່າເດ້. ນີ້ໆ ບໍ່ລັ່ນດອກພີ່ນ້ອງ. ສະແດງວ່າຟາກນີ້ນະ ເຂົາຍັງບໍ່ທັນກ່ຽວເຂົ້າ. ເຂົາກ່ຽວເຂົ້າແລ້ວ ດູວ່າມັນຈະແລ່ນແຄມອັນນັ້ນນະ ແຄມໄຖນານີ້ລະ. ກອງປາຫົກນີ້ມັນຈະແລ່ນໂຕນີ້ ເຮົາຕ້ອງມາໃສ່ທາງນັ້ນນະ ທີ່ວ່າເຂົາກໍກ່ຽວແລ້ວ ແຕ່ກໍໄດ້ກິນແຕ້ມໜຶ່ງລະ. ຢູ່ນີ້ກໍບໍ່ໝານນະນີ້ ພີ່ນ້ອງເອີຍ ໃສ່ໄວ້ກໍບໍ່ລັ່ນນະ ບໍ່ອັນນີ້ກໍໄດ້ນີ້ ຢູ່ຄືເກົ່າພີ່ນ້ອງເອີຍ. ນີ້ ຄ່ອຍເບິ່ງໄປພີ່ນ້ອງເອີຍ. ຈະເຫຼືອຕົວພໍຈະໝານອີກບໍ່? ໂອ້ ຄັນໄຖນານີ້ກ້ຽງໝົດ. ອໍ ບໍ່ມາແລ້ວພີ່ນ້ອງ ມີງົວມາແລ້ວນີ້ ບໍ່ໄດ້ລະ ງົວເຂົາຢຽບໄປຢຽບມານີ້ ບໍ່ໝານແລ້ວບາດນີ້ນະ. ຫັ້ນ ມີແຕ່ຮອຍງົວໝົດ ພີ່ນ້ອງ. ນັ້ນນະ ຢູ່ນີ້ກໍຫຼັງໜຶ່ງນະ ເປັນແຕ່ຕີນຕຽງຮອຍງົວໝົດພີ່ນ້ອງ. ພີ່ນ້ອງ ໂຕນີ້ນະແມ່ນຖືກອອກບໍ່ ຫຼືວ່າມັນດີດເອງບໍ່ນີ້? ເອີຍ ໂອ້ ພີ່ນ້ອງ ຕາຍກູ ໜ້າຈະມີຄົນເອົາບໍ່ພີ່ນ້ອງ? ນັ້ນ ພີ່ນ້ອງເອີຍ ຖືກຢູ່. ນີ້ ບ່ວງບ່າວຈັນນີ້ ໂຕໃໝ່ໆດີໆ ເປັນຈັ່ງຊີ້ລະ. ໂອ້ ນີ້ ຍໍໝົດພີ່ນ້ອງເອີຍ ນີ້ໆໆ ໂອ້ ແມ່ນໃຜເດ້ເນາະ ມາເອົາບາດນີ້ນະ. ໂອ້ຍ ເຂົາຮູ້ລະພີ່ນ້ອງເອີຍ. ນັ້ນ ເຫຼັກຫັ້ນ ຂຸດໄປຂຸດມານັ້ນ ກ່ຽວຫັ້ນນະ ນະ ຢູ່ນີ້ນະ ເຫັນບໍ່? ມື້ວານນີ້ຖືກຢູ່ນີ້ ນີ້ ໂຕໜຶ່ງຫັ້ນນະ ຖືກຢູ່ຫັ້ນລະ ບ່າວຈັນໄດ້ຢູ່ຫັ້ນໂຕໜຶ່ງລະ ມັນຕິດເຫຼືອງຫັ້ນນະ ຖືກຢູ່ນີ້ມື້ວານນີ້ ຢູ່ບ່ອນນີ້ນະ ມັນຖືກຫັ້ນນະ ແຕ່ກໍບໍ່ໃຫຍ່ປານໃດດອກ ຕິດເຫຼືອງ. ເບິ່ງອັນນີ້ ຢູ່ນີ້ກໍໃສ່ຢູ່ ນີ້ໆໆ ໝານອີກແລ້ວພີ່ນ້ອງ ໝານອີກແລ້ວ. ຈະບໍ່ຖ່າຍໃກ້ ຈະບໍ່ຖ່າຍໃກ້ເດີ ໝານແລ້ວ ເຫັນແລ້ວ. ໂຕນີ້ໝານອີກໂຕໜຶ່ງລະພີ່ນ້ອງ. ນີ້ ມື້ວານນະ ມື້ວານໄດ້ຢູ່ນີ້ ຢູ່ບ່ອນເຈີນີ້ ມື້ນີ້ໄດ້ຢູ່ບ່ອນນີ້ ນີ້ໆໆ ເຫັນແລ້ວ ແຕ່ວ່າບ່າວຈັນບໍ່ຖ່າຍໃກ້. ອັນນີ້ໄປເບິ່ງກ່ອນ ສະແດງວ່າມື້ນີ້ຖືກສອງໂຕພີ່ນ້ອງ ແຕ່ວ່າໂຕໜຶ່ງເຂົາເອົາ ເຮົາກໍບໍ່ເຫັນເນາະ. ໜູຈະແມ່ນແມ່ແປະແປະ ໜູມາ ໜູບໍ່ໃຫຍ່ນະ ມັນຖືກຫະ ໜູນ້ອຍ ໜູສ່ຳມື້ວານຫັ້ນລະ. ອັນນີ້ບໍ່ລະນີ້ ຍັງຢູ່ຄືເກົ່າ. ມາເບິ່ງຕົວນີ້ ອັນນີ້ກໍໃສ່ຢູ່. ຢູ່ນີ້ບໍ່ລັນ ຢູ່ນີ້ກໍບໍ່ຖືກເດ້ ໃສ່ໄວ້ພີ່ນ້ອງ ນີ້ ບໍ່ລັນ ໄປ ຍັງມີຢູ່ພຸ້ນເດີພີ່ນ້ອງ ບາດນີ້ຍັງມີຢູ່ພຸ້ນຫັ້ນ ຢູ່ຫຼັງເຮືອນບ່າວຈັນບ່ອນໂນ້ນຫັ້ນ ມີສີ່ຫຼັງພີ່ນ້ອງເອີຍ. ໄປ ຈະພາພີ່ນ້ອງໄປເບິ່ງ ຂໍອະນຸຍາດຕັດພາບໄປອີກບາດໜຶ່ງບາດກ່ອນ ແລ້ວໄປພໍ້ກັນຢູ່ພຸ້ນພີ່ນ້ອງ. ໃສ່ຢູ່ບ່ອນຈອມໂພນນີ້ແຫຼະນີ້ ສີ່ຫຼັງ ແຕ່ມີຂວາຍໜູຢູ່ໃດ໋ ແຕ່ໜູກໍໜ້າຈະແມ່ນໂຕດຽວຫັ້ນແຫຼະພີ່ນ້ອງ. ເບິ່ງນີ້ໆ ຈອມໂພນໂຕນີ້ແຫຼະພີ່ນ້ອງ ຈະແມ່ນໂຕດຽວຫັ້ນ ແຕ່ວ່າມີຂວາຍຢູ່ ໝາກໍມາເລາະຂຸດຮູມັນໝົດນະ. ໄປ ໄປເບິ່ງນຳກັນ ໄປ ຢູ່ນີ້ແຫຼະພີ່ນ້ອງ. ມື້ວານ ມື້ຊືນ ມື້ຊືນເອົາກົບເອົາຕຸ່ມມາໃສ່ຢູ່ນີ້ສາມຫຼັງ ເຂົ້າລະພີ່ນ້ອງເອີຍ ເຂົ້າລະອອກອີກ ສາຍຢາງອ່ອນໂພດ. ຢູ່ຈອມໂພນນີ້ເດີ ໃສ່ສີ່ຫຼັງ ໝານບໍ່ ພໍໄດ້ຕື່ມກັນເນາະ. ໜ້າກໍຮົກແທ້ຮົກວ່າ. ບໍ່ໝານດອກ ມິດຈີລີຢູ່. ມື້ວານຝົນຕົກໜ້ອຍໜຶ່ງ. ຢູ່ນີ້ກໍໃສ່ໄດ້ ບໍ່ລັນຊື່ໆ. ເຂົາຈະມາກ່ຽວເຂົ້າແລ້ວແນວໃດກະພີ່ນ້ອງເອີຍ ບາງເທື່ອກະຕ້ອງໄດ້ເກັບບ້ອງກໍບໍ່ຈັກ ເພາະເຂົ້າເຂົາເຫຼືອງຫຼາຍລະ. ເບິ່ງແມ່ ເຫັນບໍ່ ຂວາຍໜູເປັນຕາສະອອນພີ່ນ້ອງເອີຍ. ຂວາຍນະ ສຸດຍອດເລີຍ ຂວາຍໜູນະ. ບ່າວຈັນຫາເບິ່ງກ່ອນເດີ ຄືວ່າລັກສະນະບ່າວຈັນປັກບ້ອງຢູ່ນີ້ອັນໜຶ່ງນະພີ່ນ້ອງ ຢູ່ຫັ້ນຫວາ. ໂອ້ຍ ຮູນັ້ນ ຮູນັ້ນ ຍັງຢູ່ພີ່ນ້ອງເອີຍ ຄິດວ່າຮູນີ້ ນີ້ ຕ່ຢູ່ນີ້ຮູນີ້ບໍ່ອອກ. ໂອ້ ຄວາຍໜູນີ້ສຸດລະພີ່ນ້ອງເອີຍ ສຸດຍອດບໍ່ໃຫ້ວ່າເລີຍ. ນີ້ ກໍຍັງຢູ່ຄືເກົ່າຢູ່ ບາງເທື່ອເຂົາຈະມາກ່ຽວເຂົ້າກໍບໍ່ຈັກພີ່ນ້ອງ. ຫຼັງສຸດທ້າຍກໍຢູ່ນີ້ ທາງມັນຍັງບໍ່ທັນແປນດີນະ. ຍັງບໍ່ອອກມາພີ່ນ້ອງ ຄັນອອກມາບໍ່ເຫຼືອ. ຂໍອະນຸຍາດເກັບກ່ອນພີ່ນ້ອງເອີຍ ແນວໃດກໍເຂົາຈະມາກ່ຽວເຂົ້າແລ້ວ ເຂົ້າເຂົາເຫຼືອງແຮງແລ້ວນີ້ ກ່ຽວໄດ້ແລ້ວໃນຊານີ້. ຕົວນີ້ແມ່ນເປັນຕາກ່ຽວໝົດແລ້ວພີ່ນ້ອງ ເພາະບ່າວຈັນປະບໍ່ໄດ້ ຄັນປະແລ້ວບ່ວງບ່າວຈັນຕ້ອງເສຍໝົດ. ເກັບກ່ອນ ຈັ່ງຄ່ອຍຈະມາລົງໃໝ່ ເຂົາກ່ຽວເຂົ້າແລ້ວກໍ. ພີ່ນ້ອງ ມາສະຫຼຸບຜົນງານພີ່ນ້ອງເອີຍ ທີ່ວ່າການຢາມຫ້ຽວຢາມກັບຂອງເຮົາເຊົ້ານີ້ກໍ ທີ່ວ່າໝານແຕ້ມດຽວຊື່ໆ ສ່ຳກັບມື້ວານນັ້ນແຫຼະ ໃຫ້ເບິ່ງພີ່ນ້ອງ. ບໍ່ໃຫຍ່ດອກພີ່ນ້ອງ ນີ້ ສ່ຳນີ້ຊື່ໆ ພີ່ນ້ອງເອີຍ ນີ້ ສ່ຳນີ້ເນາະ. ກໍຖືກ ສະແດງວ່າມື້ນີ້ນະ ຖືກນະ ຖືກສອງຫຼັງພີ່ນ້ອງ ຖືກສອງຫຼັງນະ ໄດ້ແຕ່ຫຼັງດຽວ. ຫຼັງນີ້ນະ ທີ່ວ່າບ່າວຈັນນີ້ ທີ່ວ່າຫຼັງນີ້ນະ ທີ່ວ່າເຂົາເຈົ້າເອົາ ຖືກສອງຫຼັງ. ຫຼັງນີ້ນະ ບ່າວຈັນໄດ້ຕົວນີ້ແຫຼະ ມື້ວານກໍສ່ຳນີ້ຖືກ ແຕ່ວ່າມັນຕິດເຫຼືອງບໍ່ໄດ້ລົງພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍປະມານສ່ຳນີ້ແຫຼະພີ່ນ້ອງເອີຍ ກໍພໍໄດ້ຫາໄດ້ຢູ່ໄດ້ກິນລູກເດີນະ. ໄປຢາມຢູ່ຫັ້ນສີ່ຫຼັງກໍບໍ່ຖືກເນາະ ວ່າຈະໃສ່ຕໍ່ກໍເກັບໝົດແລ້ວພີ່ນ້ອງເອີຍ ເພາະວ່າເຂົາຈະມາກ່ຽວເຂົ້ານະ ເພາະວ່າເຂົ້າເຂົາສຸກຫຼາຍແລ້ວ ເບິ່ງກໍໄດ້. ເອົາ ຂໍຂອບອົກຂອບໃຈ ພົບກັນຄລິບຕໍ່ໄປພີ່ນ້ອງ ກົດໄລ ກົດແຊ ກົດຕິດຕາມເດີ. ຊ່ວງນີ້ນີ້ຍອດວິວບ່າວຈັນບໍ່ຂຶ້ນພີ່ນ້ອງ ຊ່ວຍກັນແຊ ຊ່ວຍກັນຕິດຕາມເດີ. ຜູ້ໃດມາຄອມເມັນບ່າວຈັນ ແລ້ວບ່າວຈັນກໍຈະຄອມເມັນໃຫ້ເນາະ ແລ້ວກໍຈະໄປກົດໄລກົດແຊໃຫ້ພີ່ນ້ອງເອີຍ. ເອົາ ຂໍຂອບອົກຂອບໃຈໝົດສູ່ຜູ້ທຸກຄົນ ຜ່ານໄປຜ່ານມາ ເລື່ອນໄປເລື່ອນມາກໍກົດໄລໃຫ້ ກົດຕິດຕາມໃຫ້ ແຊໃຫ້ເດີພີ່ນ້ອງເດີ. ບ່າວຈັນກໍຈະໄປແຊໃຫ້ພີ່ໆນ້ອງໆໝົດທຸກຄົນ ທຸກຄົນ. ບາຍບາຍ.